ເອົາ ຂອບໃຈ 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 ຮອດຕະຫຼາດນາສະອາດ ພີ່ນ້ອງ ຮອດຕະຫຼາດນາສະອາດແລ້ວເນາະ ບາດນີ້ເນາະ ມາແຕ່ພຸ້ນ ຊິໄດ້ພາພີ່ພານ້ອງເລາະໃນຕະຫຼາດນາສະອາດນີ້ໜ້ອຍໜຶ່ງເນາະ. ຕະຫຼາດນາສະອາດນີ້ລະ ສ່ວນຫຼາຍກໍແມ່ນເປັນທີ່ວ່າເຄື່ອງແຫ້ງຫຼາຍ ຂອງປ່າຂອງດົງກໍຫຼາຍເນາະ ເຄື່ອງປ່າຂອງດົງເນາະ. ຫົນທາງກໍຮ້ອນໄດ໋ພີ່ນ້ອງ ເບິ່ງຢາງ ປາດເຕີ ຮ້ອນ ອາກາດ 42 ອົງສາພີ່ນ້ອງ ພິລຶກ ມັນຂຶ້ນຢູ່ໂທລະສັບນີ້ເດ້ 42 ອົງສາ ຂະໜາດເລີຍຮ້ອນ. ຊິພາພີ່ພານ້ອງເຂົ້າໄປເລາະເບິ່ງເນາະ. ສ່ວນຫຼາຍມັນເປັນແຄມທາງພີ່ນ້ອງເນາະ ເພາະວ່າເຄື່ອງກະສ່ວນຫຼາຍກະແມ່ນໝາກໄມ້ໝາກຕອກນີ້ກະຫຼາຍ ປາກະຫຼາຍ ເພາະວ່າຕະຫຼາດແຄມທາງ ອອກຈາກຄຳບຸນມາກະພໍດີແມ່ນຕະຫຼາດນາສະອາດ ດົງກະແຊນເນາະ ນາສະອາດ. ມັນເປັນຕະຫຼາດນ້ອຍ ແຕ່ວ່າຄົນມັກແວ່ເດ້ພີ່ນ້ອງ. ແຕງໂມກໍຫຼາຍເນາະ. ໂອ້ ໝາກເຜັດ ສອງຖົງ 30 ໝາກເຜັດກໍມີ. ສອງຖົງ 30 ໄດ້ບໍ່? ໄດ້ບໍ່? ເຂົ້າໂຮງຮຽນ ປ.ໃດແລ້ວ? ປ.4 ແລ້ວເກັ່ງໄດ໋ ລາວເຂົ້າໂຮງຮຽນ ປ.4 ແລ້ວເກັ່ງໄດ໋. ໂອ້ ຊື້ມະເຂືອ ເພິ່ນກິນມະເຂືອເນາະ. ຫຼານນ້ອຍເພິ່ນຢູ່ ປ.4 ຂາຍເຄື່ອງເປັນແລ້ວພີ່ນ້ອງ ຂາຍເຄື່ອງເກັ່ງນະ. ປາດຸກ ປາດຸກ ອັນນີ້ປານິນ ປາດຸກບ້ານນາ. ປີໃໝ່ນີ້ບໍ່ໄດ້ຂ້າງົວ. ໂອ້ ເຄື່ອງແຫ້ງຫຼາຍ ຕະຫຼາດ. ຕະຫຼາດນາສະອາດມາກໍໄກເຕີບ ກໍເປັນຕະຫຼາດຄ່ຳຂີ້ໄກ່. ຢູ່ວັດນະກໍມີງານນະ ມີງານບຸນນະ ວັດຄ່ຳຂີ້ໄກ່. ຕະຫຼາດນີ້ກໍຈະຄົບໄດ້ແນວກິນນະ ສ່ວນຫຼາຍຈະຄົບສັດປ່າເນາະ ປະເພດໄກ່ລະມາເອົາຢູ່ນີ້ເດີ ໂລໜຶ່ງ 90 ພັນ. ນ້ຳມັນລິດໜຶ່ງ 41 ພັນປາຍໜ້ອຍໜຶ່ງເນາະ ກະພໍຊື້ຢູ່ ມາສົມທຽບໃສ່ໄກ່ເນາະນີ້. ໂອ້ ຮ້ອນ ໄກ່ຮ້ອນຂະໜາດເລີຍ ໄກ່ເຕ້ຍ ມີແຕ່ພັນໄກ່ເຕ້ຍໄກ່ຕໍ່ເນາະ. ຕະຫຼາດຄ່ຳຂີ້ໄກ່ ມີແຕ່ໄກ່ເນາະ ໂລໜຶ່ງ 90 ພັນພີ່ນ້ອງ. ໄກ່ຫຼາຍໆ ຢູ່ແຄມທາງເນາະ. ໂຕ 3 ໂລກໍແມ່ນ 3 9 27 27 ພັນເນາະ 270,000. ຕະຫຼາດຄ່ຳຂີ້ໄກ່. ໂອ້ ໄກ່ຫຼາຍສົມຄ່ຳຂີ້ໄກ່ອີ່ຫຼີເນາະ. ສົມຊື່ ໄກ່ຫຼາຍ ສົມຊື່ຕະຫຼາດຄ່ຳຂີ້ໄກ່. ໂອ້ ຕັ້ງແຕ່ໄກ່ເນາະ ເຂົາຈະຂາຍເປັນໂລ ເປັນໂລເດ້ເນາະ ເພິ່ນຂາຍເນາະ. ມີງານໄດ໋ນີ້ ມີງານໄດ໋ນີ້. ອັນນີ້ຕະຫຼາດນາກຸ້ງ ຕະຫຼາດນາກຸ້ງ ຕັດພາບມາຮອດນາກຸ້ງ. ໂອ້ ຮ້ານເຝີ ຊິກິນເຝີບໍ່? ເຮັດຫຍັງ ເຮັດກິນເຝີ? ໂອ້ ລົດເມ ໂອ້ ລົດເມມາແລ້ວ. ກັບບ້ານທ່ານຜູ້ຊົມ ກັບບ້ານ ກັບບ້ານ ມາຕະຫຼາດນາສະອາດກໍໄດ້ ຊື້ຄົນລະເລັກລະໜ້ອຍນີ້ ຊື້ເຫັດກັບໝາກນາວເມືອໄວ້. ເດ້ ຮ້ານໝາກກ້ວຍນະ ຂ້າງນັ້ນ. ໂອ້ ອາກາດຮ້ອນຂະໜາດມື້ນີ້ເນາະ. ໂອ້ ຄົນບໍ່ທັນມາເນາະ ຕະຫຼາດກໍສ່ຳນີ້ແຫຼະ. ຕະຫຼາດນາສະອາດເຮົານີ້ກໍ ໂອ້ຍ ແມ່ຄ້າໃຈດີພີ່ນ້ອງ. ໝາກກ້ວຍຢູ່ພາກນັ້ນເດີພີ່ນ້ອງເດີ ໄປເລາະເບິ່ງໝາກກ້ວຍເນາະ ໝາກກ້ວຍອັນນັ້ນ ໝາກກ້ວຍຕື່ມ. 7 ໂມງ 7 ໂມງ 8 ໂມງກາງຄືນເພິ່ນຈະປິດຕະຫຼາດ ເພາະວ່າຕອນຄ່ຳ. ໄປ ນີ້ ປານນັ້ນບໍ່ວະ ຜູ້ສາວບ່າວແປງມີແຕ່ພວກແກ່ໆ ວ່າຊັ້ນເພິ່ນວ່າ ພໍ່ບ້ານເພິ່ນວ່າ ຜູ້ສາວບ່າວແປງມີແຕ່ຄົນແກ່ໆ ວ່າ. ໂອ້ ແມ່ຄ້ານາສະອາດນີ້ຄັກເນາະ ມ່ວນເນາະ. ພໍມາຊື້ຢູ່ແລ້ວ ອັນນີ້ມາຊື້ອີກແລ້ວ ມາຊື້ເຄື່ອງບໍ່ ນັ້ນກໍໄດ້. ເອົາ ຂອບໃຈ ຂອບໃຈ ຂອບໃຈ. ໄຂ່ຖົງເທົ່າໃດ ໄຂ່ເປັດ? 40 ພັນ. ເຂົາຊິກິນບໍ່ໄຂ່? 40 ພັນ. ໝາກເຜັດນີ້ເດ້ 10 ພັນ. ເອົາໝາກເຜັດໃຫ້ແດ່ ເອົາໝາກເຜັດຊອຍເອົາ. 10 ພັນນີ້ລະຫຼາຍອີ່ຫຼີເນາະ ໝາກເຜັດເຈົ້າເນາະ ຫຼາຍ. 10 ພັນ. ເອົາຫາຫຍັງຕື່ມອີກເນາະ ເບິ່ງກ່ອນ. ປາ ມັນມີປາຫຍັງແດ່ ປາຈັກ ປານິນ ປາດຸກ ມັນຍັງຊິໄປຢູ່ເນາະ. ມັກເລັ່ນ ມັນເຜົາບໍ່ຫ່ຽວແລ້ວເນາະ ຫ່ຽວຫຼາຍປະ ຫ່ຽວຫຼາຍໂພດ ເຈົ້າກໍໄດ້. ບໍ່ ມາວານນີ້ບໍ່? ໂອ້ ອັນນັ້ນກໍແມ່ນບໍ່? ໜໍ່ຂ່າໜໍ່ໄມ້ນີ້. ໂອ້ ເຫັດ ໜໍ່ໄມ້ເທົ່າໃດ ຖົງໜໍ່ໄມ້? ໜໍ່ໄມ້ນະ ມີແນວຢາກໄດ້ບໍ່? ເອົາເຄິ່ງໂລ ເອົາໝາກນາວຊອຍເຄິ່ງໂລ ເຄິ່ງໂລກະ 20 ພັນເນາະ. ກໍພໍດີໃສ່ກໍເປັນ 30 ແລ້ວເດ້. ອັນນີ້ຮອດບໍ່? ກາຍບໍ່? ໂອ້ ຕື່ມອີກໜ້ອຍໜຶ່ງແມ່. ແມ່ຄ້າໃຈດີເດ້ ແມ່ຄ້ານາສະອາດໃຈດີເດ້ພີ່ນ້ອງ. ພໍດີອັນ 30 ບໍ່? ເຮັດໄດ້ 40 ອັນນີ້ເປັນ 30. ເຊບໍ່ ນີ້ກະຫຼ່ຳບ້ານເຮົາເດ້ນີ້ເນາະ. ບຸ້ນບໍ່ເລີຍເນາະ ໜໍ່ບຸ້ນໜໍ່ຂ່າເນາະ. ຮະ ໂລເທົ່າໃດ? 60 ພັນ. ປາດຸກບໍ່? ປານິນ. ຍັງໄປທາງໜ້າຢູ່ ແລ້ວເບິ່ງເລາະເບິ່ງກ່ອນ ຕະຫຼາດນາສະອາດເຮົານີ້ກະ ສ່ວນຫຼາຍຈະເປັນຕອນແລງນະ. ຈັກໂມງເລີກນະບ່າວ? 6 ໂມງ 7 ໂມງເນາະ. ໂອ້ ຄ່ຳເນາະ. ມັນຮ້ອນໃນນີ້ແຮງແຕ່ລະຄົນນັ້ນເນາະ ຄົນເດີ. ຄ່ຳ ອາກາດຮ້ອນຫຼາຍ. ຕອນແລງນີ້ຈະເຕັມໝົດເດີທ່ານຜູ້ຊົມ ຄົນ ຕະຫຼາດນາສະອາດເຮົານີ້ກະ ໂຍ ປະມານ 20 ກວ່າປີ 30 ປີແລ້ວເດ້ ເຂົາເຈົ້າເປີດເດ້.